ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ເປັນບຸນຍະເຂດອັນຍອດຢ້ຽມຂອງຊາວໂລກ. ຂໍໂອກາດຄະນະສົງກ່າວປະກິນນະກະສາລະທຳ ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຖວາຍທານ ຕ້ອນຮັບຂັບສູ່ຄູບາອາຈານໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປຮ່ວມກັນຟັງທຳຈັກເລັກນ້ອຍ. ພາມາລາ ປຸບພາ ມິດສັນຕິ ຄຸນາ ມິດສັນຕິ ໂສຊະນາ ມະຄິກາ ໂປຕິ ມິດສັນຕິ ໂທສາ ມິດສັນຕິ ທຸດຊະນາ. ມື້ນີ້ກະເດີນທາງມາຮອດບ້ານນ້ຳເດື່ອເນາະ, ບ້ານນ້ຳເດື່ອນາເຄືອ. ເມື່ອຄືນນີ້ກະພັກຢູ່ພຸ້ນ ນ້ຳສ້າງບໍເນາະ, ບ້ານນ້ຳສ້າງນະ. ໄກແດ່ໜ້ອຍໜຶ່ງ ກະເລີຍພາກັນອອກມາຕັ້ງແຕ່ປະມານ 5 ໂມງປາຍ ກະເລີຍຮອດເອົາໄວ. ມື້ນີ້ກະມີຍາດໂຍມມາແຕ່ວຽງຈັນເນາະ, ແມ່ກອງຈັນ, ແມ່ອອນສີໄວ, ແມ່ອອນສີ ມາເປັນເຈົ້າພາບຖວາຍເຂົ້າປາອາຫານວັນເຂົ້າ, ແມ່ອອກໜິງ ຫຼາຍໆຄົນ. ໄກເຕີບເດ້ເນາະ, 200 ປາຍພຸ້ນວ່າ 200 ປາຍກິໂລ. ອ້າຍຈົວຕຳລາວໄປເວົ້າຈັ່ງຊີ້ເດ້, ລາວບອກວ່າ ຄັນແມ່ນໃຈປະສົງສ້າງ ກາງດົງກະວ່າທົ່ງເນາະ, ບາດວ່າໃຈຂີ້ຄ້ານ ກາງທົ່ງກະວ່າດົງ. ອ້າຍຈົວກິມຊົງກະເລີຍໄປເວົ້າຕໍ່ເລີຍ, ລາວກະໂຄສະນາເລີຍ, ຄັນແມ່ນໃຈປະສົງສ້າງ ກາງດົງກະວ່າທົ່ງເດີ, ແຕ່ວ່າໃຈຂີ້ຄ້ານ ກາງທົ່ງກະວ່າດົງ. ຄັນແມ່ນໃຈມັນຢາກເຮັດຢາກກະທຳແລ້ວ ໄກປານໃດກະໄປໄດ້ ເພິ່ນວ່າ. ຄັນວ່າໃຈມັນບໍ່ຢາກໄປ ໃຈບໍ່ມີສັດທາແລ້ວ ໄກປານໃດກະເຮັດບໍ່ໄດ້ ເພິ່ນໂຄສະນາ. ຄືກັນເນາະ, ມື້ນີ້ເຖິງແມ່ນໄກ ພວກເຮົາກະມາຮອດມາເຖິງ ມັນກະສະແດງວ່າພວກເຮົາມີຄວາມຕັ້ງໃຈ ຕັ້ງໃຈພໍສົມຄວນ ຈຶ່ງຄ່ອຍມາຮອດໄດ້. ຂັບລົດກະ 3-4 ຊົ່ວໂມງພຸ້ນແຫຼະເນາະ. ເມື່ອກີ້ນີ້ກະເລີຍສວດຄາຖາຄາຖາໜຶ່ງໃຫ້ຟັງ. ເພິ່ນບອກວ່າ ພະມາລາ ປຸບພະມິດສັນຕິ ຄຸນະມິດສັນຕິ ສຸດຊະນາ ມະຄິກາ ໂປຕິມິດສັນຕິ ໂທສະມິດສັນຕິ ທຸດຊະນາ. ແປວ່າ ໝູ່ພະມອນຍ່ອມປາດຖະໜາເຊິ່ງດອກໄມ້, ຄົນດີກໍເຊັ່ນກັນ ຍ່ອມປາດຖະໜາແຕ່ຄຸນ, ສ່ວນພວກແມງວັນທັງຫຼາຍ ຍ່ອມປາດຖະໜາຂອງເໝັນ. ເຊັ່ນດຽວກັນ ຄົນຊົ່ວກໍປາດຖະໜາແຕ່ໂທດ. ອັນນີ້ເປັນຄາຖາທີ່ເພິ່ນໄດ້ກ່າວເອົາໄວ້. ພະມາລາ ແປວ່າພະມອນ ຫຼື ແມງເຜິ້ງ. ແມງເຜິ້ງມີຫຼາຍແບບເດ້. ແມງເຜິ້ງປີກແຂງກໍມີ. ຮູ້ບໍ່ ເຜິ້ງປີກແຂງແມ່ນຫຍັງ? ແມງພູ້. ແມງພູ້ຫັ້ນນະ ມັນເຄີຍເຫັນນ້ຳຫົວແມງພູ້ບໍ່? ແມງພູ້ມັນຈະໄປເຈາະໄມ້ປ້ອງ ແລ້ວກໍເປັນເຮັດນ້ຳຂອງມັນເອົາໄວ້ ມີລົດຫວານຄືກັນ. ເພິ່ນເລີຍເອີ້ນວ່າແມງເຜິ້ງປີກແຂງ. ເວົ້າລວມໆຄືພະມອນ. ພະມອນຄືແມງເຜິ້ງນີ້ນະ ປຸບພະມິດສັນຕິ ຍ່ອມປາດຖະໜາດອກໄມ້ ປາດຖະໜາຂອງຫອມ. ຕົວເຜິ້ງມັນໄປຫາຫຍັງ? ມັນໄປຫາດອກໄມ້ ໄປຫາເກສອນຂອງດອກໄມ້ ມາເພີ່ມມາພູນນ້ຳຫົວຂອງມັນ ເພື່ອລ້ຽງລູກຂອງມັນ ໃຫ້ລູກມັນໄດ້ດື່ມໄດ້ກິນ ເພື່ອໂຕມັນເອງນຳ ໄດ້ດື່ມໄດ້ກິນນ້ຳເຜິ້ງນັ້ນ. ຕ້ອງເຂົ້າໄປຫາດອກໄມ້ ດອກແລ້ວດອກເລົ່າ ດອກແລ້ວດອກເລົ່າ ສັ່ງສົມນ້ຳຫົວ ໃຫ້ເພີ່ມພູນໃຫ້ຫຼວງຫຼາຍໄດ້. ເຊັ່ນດຽວກັນ ເພິ່ນວ່າ ຄຸນະມິດສັນຕິ ສຸດຊະນາ. ສຸດຊະນາແປວ່າຫຍັງ? ສຸດຊະນາ ຄົນດີ. ສຸດຊະນາແປວ່າຄົນດີ. ຄົນດີກໍຍ່ອມປາດຖະໜາຄຸນ. ອັນໃດເປັນຄຸນ? ກາຍະກຳດີ ວະຈີກຳດີ ມະໂນກຳດີເນາະ. ກາຍະກຳດີ ວະຈີກຳດີ ມະໂນກຳດີ ນີ້ເອີ້ນວ່າຄຸນ. ຄັນເວົ້າໃຫ້ເປັນຄຳເວົ້າທີ່ເຂົ້າໃຈກັນງ່າຍໆຂຶ້ນກໍຄື ທານ ສີນ ພາວະນາ. ຄົນດີຍ່ອມປາດຖະໜາສິ່ງເຫຼົ່ານີ້. ມີແຕ່ຄົນດີເທົ່ານັ້ນແຫຼະທີ່ໃຫ້ທານ, ທີ່ສະມາທານສີນ, ທີ່ຈະເລີນພາວະນາ. ຕົງກັນຂ້າມນີ້ລະ ມັກຄິກາ ແປວ່າແມງວັນເນາະ. ປູຕິມິດສັນຕິ ຍ່ອມປາດຖະໜາຂອງເໝັນ. ແມງວັນກໍໄປຕອມແຕ່ຂອງເໝັນ. ໄປຕອມເອົາມາເພື່ອຫຍັງລະ? ອັນນີ້ກໍຄືກັນ ເພື່ອລ້ຽງລູກມັນ. ບາງເທື່ອກໍໄປຢອດໄຂ່ໃສ່ ແມ່ນບໍ່? ບາງເທື່ອກໍໄປດູດເອົາສານອາຫານຈາກຂອງເໝັນນັ້ນ ໄປເພື່ອລ້ຽງຕົນ ໄປເພື່ອລ້ຽງລູກຂອງມັນຄືກັນ. ເພິ່ນກໍເລີຍອຸປະມາໃຫ້ຟັງແບບນີ້ວ່າ ແມງວັນປາດຖະໜາຂອງເໝັນ ສັນໃດ, ໂທສະມິດສັນຕິ ທຸດຊະນາ. ທຸດຊະນາຄືພວກຄົນບໍ່ດີ. ທຸນີ້ແປວ່າດີ ຫຼື ຊົ່ວນັ້ນເອງ. ພວກຄົນບໍ່ດີກໍຍ່ອມປາດຖະໜາແຕ່ໂທດ. ໂທສະມິດສັນຕິ. ອັນໃດເປັນໂທດ? ກາຍະກຳບໍ່ດີ, ວະຈີກຳບໍ່ດີ, ມະໂນກຳບໍ່ດີ, ການຂ້າສັດ, ລັກຊັບ, ປະພຶດຜິດໃນກາມ, ການເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້ເຫຼວໄຫຼ, ດື່ມນ້ຳເມົາບໍ, ຄວາມໂກດເຄືອງ, ຄວາມອິດສາລິດສະຍາບໍ, ຄວາມຂີ້ຖີ່ບໍ, ຄວາມຖືເນື້ອຖືໂຕບໍ, ຄວາມແຂ່ງໄດ້ແຂ່ງດີບໍ, ອີ່ຫຍັງຕ່າງໆເຫຼົ່ານີ້ ເອີ້ນວ່າໂທດເນາະ. ຄົນບໍ່ດີກໍປາດຖະໜາແຕ່ໂທດ, ສະແຫວງຫາແຕ່ການກະທຳສິ່ງທີ່ມີໂທດນັ້ນ ເພິ່ນວ່າ. ນີ້ເປັນຄົນບໍ່ດີ, ບໍ່ຕ່າງຫຍັງຈາກແມງວັນທີ່ຕອມຂອງເນົ່າ. ສະນັ້ນພວກເຮົາພະຍາຍາມເຮັດກຸສົນຄຸນງາມຄວາມດີຢູ່, ເຮົາກໍຊື່ວ່າເປັນສຸດຊະນາ ເປັນຄົນດີ. ອັນໃດເປັນທານ, ອັນໃດເປັນສີນ, ອັນໃດເປັນພາວະນາ, ອັນໃດເປັນຄຸນງາມຄວາມດີ ສະແຫວງຫາໝົດພວກເຮົາ. ບໍ່ຕ່າງຫຍັງຈາກແມງເຜິ້ງທີ່ສະແຫວງຫາແຕ່ສິ່ງທີ່ຫອມໆເນາະ. ມື້ນີ້ພວກເຮົາກະເໝືອນແມງເຜິ້ງນັ້ນແຫຼະ, ບາງທີກໍໄປໄກແດ່ ໄປໃກ້ແດ່ ໄປສະແຫວງຫາເກສອນດອກໄມ້. ເກສອນດອກໄມ້ກໍຄືກຸສົນຄຸນງາມຄວາມດີທັງຫຼາຍເນາະ. ກຸສົນຄຸນງາມຄວາມດີທັງຫຼາຍນີ້ນະ ແມ່ນຢູ່ດອກ, ພະພຸດທະເຈົ້າກໍຕັດວ່າ ເຈດຕະນາດີເກີດຂຶ້ນຕອນໃດ ບຸນເກີດຂຶ້ນຕອນນັ້ນ, ບໍ່ໄດ້ມີເວລາ ບໍ່ໄດ້ມີສະຖານທີ່ຈຳກັດເອົາໄວ້. ເຮັດດີຕອນໃດກໍເປັນຄວາມດີຕອນນັ້ນ, ຄິດດີເວົ້າດີຕອນໃດກໍເປັນຄວາມດີຕອນນັ້ນ. ແຕ່ບາງຄັ້ງບາງຄາວນີ້ນະ ເຮົາຕ້ອງອາໄສສະຖານທີ່, ບາງຄັ້ງບາງຄາວເຮົາຕ້ອງອາໄສບຸກຄົນ, ກຸສົນມັນຈະເກີດຂຶ້ນໄດ້ດີກວ່ານະ. ພະລາຊາອົງໜຶ່ງເຄີຍໄປຖາມພະພຸດທະເຈົ້າ, ບຸກຄົນຄວນໃຫ້ທານໃນທີ່ເຊັ່ນໃດນໍ? ພະພຸດທະເຈົ້າກໍບອກວ່າ ຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສກ່ອນ. ເປັນຫຍັງຈຶ່ງຕ້ອງໄປບ່ອນທີ່ເຫຼື້ອມໃສ? ຫາກບໍ່ເຫຼື້ອມໃສແລ້ວຫັ້ນນະ ກຸສົນມັນບໍ່ເກີດ, ກຸສົນມັນບໍ່ເກີດຂຶ້ນ. ເຮົາກໍເລີຍຕ້ອງສະແຫວງຫາບ່ອນທີ່ເຮົາເຫຼື້ອມໃສກ່ອນໃນສ່ວນເບື້ອງຕົ້ນນະ. ຄັນບ່ອນບໍ່ເຫຼື້ອມໃສນີ້ນະ ໃຫ້ໄດ້ບໍ່? ມັນກໍພໍໃຫ້ໄດ້ຢູ່ໄດ໋, ໃຫ້ທານກໍໄດ້, ແຕ່ວ່າຈິດໃຈມັນບໍ່ແຊ່ມຊື່ນຫັ້ນນະ, ຈິດໃຈມັນບໍ່ແຊມຊຶດ. ພະອົງກໍເລີຍບອກວ່າ ຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສ. ບາງທີ່ໃກ້ ບາງທີ່ໄກແມ່ນບໍ່? ບ່ອນທີ່ເຮົາເຫຼື້ອມໃສກໍໄດ້. ບາງເທື່ອຕ້ອງຂ້າມເມືອງຂ້າມແຂວງ, ບາງເທື່ອຕ້ອງຂ້າມປະເທດພຸ້ນນະ, ບາງເທື່ອຕ້ອງຂ້າມທະວີບ ເພື່ອໄປຫາບ່ອນທີ່ເຫຼື້ອມໃສຫັ້ນນະ. ຍ້ອນຫຍັງ? ຍ້ອນຢາກໃຫ້ທານຂອງເຮົາບໍລິບູນນັ້ນແຫຼະ. ທີນີ້ພະພຸດທະເຈົ້າຕອບໄປແລ້ວ, ພະລາຊາກໍຖາມຕໍ່ວ່າ ແລະ ໃຫ້ທານໃນທີ່ເຊັ່ນໃດຈຶ່ງມີຜົນໃຫຍ່ ມີອານິສົງໃຫຍ່? ພະຜູ້ມີພະພາກເຈົ້າກໍບອກ ໃຫ້ທານໃນທ່ານຜູ້ມີສິນຈຶ່ງມີຜົນໃຫຍ່ ມີອານິສົງໃຫຍ່. ບໍ່ແມ່ນວ່າບ່ອນທີ່ເຮົາເຫຼື້ອມໃສສັດທາແລ້ວຈະມີຜົນໃຫຍ່ ມີອານິສົງໃຫຍ່ເດ້. ບ່ອນທີ່ເຮົາເຫຼື້ອມໃສສັດທານີ້ ມັນລໍ້ເຈດຕະນາດີເຮົາໃຫ້ເກີດຂຶ້ນ. ແຕ່ເຖິງແມ່ນວ່າເຈດຕະນາເຮົາຈະດີປານໃດ, ຖ້າຫາກວ່າຜູ້ຊຳລະທານນັ້ນມີສິນບໍ່ດີ, ສິນບໍ່ບໍລິບູນ, ມັນກະເຮັດໃຫ້ເຈດຕະນາຂອງເຮົາບໍ່ງອກງາມເນາະ. ເຖິງເຈດຕະນາດີ ເໝືອນກັບເມັດເຂົ້າດີ, ແຕ່ນາບໍ່ດີ, ເຂົ້າຄືກຸສົນມັນກະມີຜົນໜ້ອຍຢູ່, ກະມີຜົນໜ້ອຍ. ສະນັ້ນເນາະ, ເຮົາກໍເລີຍຈຳເປັນຕ້ອງໄດ້ໄປໄກແດ່ ໄປໃກ້ແດ່. ແຕ່ບາງຄັ້ງບາງຄາວ ຖ້າຫາກວ່າເຮົາພໍໃສ່ໃຈໄດ້, ຢູ່ບ່ອນໃດກຸສົນກໍພໍເກີດຂຶ້ນໄດ້ງ່າຍ, ແຕ່ຄັນໃສ່ໃຈບໍ່ໄດ້ນີ້ ກຸສົນມັນເກີດຂຶ້ນຍາກ. ເຮົາກໍເລີຍຕ້ອງຫາອຸບາຍຫາວິທີ. ສະນັ້ນ ພະພຸດທະເຈົ້າ ເວລາເພິ່ນເວົ້າເລື່ອງຂອງການຈະເລີນກຸສົນ ເພິ່ນຈຶ່ງເວົ້າໄວ້ສາມລະດັບ. ເວົ້າເລື່ອງທານນຳ, ເວົ້າເລື່ອງສິນນຳ, ເວົ້າເລື່ອງພາວະນານຳ. ຍ້ອນຫຍັງລະ? ຫາກພາວະນາດີ, ທານດີ, ທານດີ, ພາວະນາກໍດີ. ຄັນຄົນທີ່ມີພາວະນາດີໆນີ້ນະ, ໃຈມັນກະຜ່ອງໃສໄດ້ງ່າຍ. ເມື່ອໃຈຜ່ອງໃສງ່າຍ, ເຈດຕະນາໃນການສະຫຼະມັນກະເຮັດໄດ້ງ່າຍຂຶ້ນ, ເຮັດໄດ້ດີຂຶ້ນເນາະ. ຜູ້ມີທານດີແລ້ວ ຮັກສາສິນງ່າຍຂຶ້ນເດ້ບັດນີ້. ເມື່ອສິນດີ, ພາວະນາກໍດີຕາມ. ພາວະນາດີກໍມາກ່ອມເກົາສິນ, ມາກ່ອມເກົາທານອີກ, ກໍເກື້ອກູນແກ່ກັນ, ເກື້ອກູນແກ່ກັນທັງໝົດເລີຍເນາະ. ເພາະວ່າເລື່ອງຂອງການຈະເລີນກຸສົນ ຫາກວ່າທຽບກັນລະຫວ່າງທານ, ສິນ, ພາວະນາ, ພະຜູ້ມີພະພາກເຈົ້າກໍສັນລະເສີນພາວະນາ. ເພາະເຫດໃດພາວະນາຈຶ່ງດີກວ່າ? ເພາະພາວະນານີ້ນະ ເປັນເຫດໃຫ້ພວກເຮົານີ້ສາມາດລະງັບກິເລດ, ລະງັບກິເລດໃນຂະນະນັ້ນໆໄດ້. ຄວາມຜາສຸກມັນກໍເກີດຂຶ້ນ. ບາງທີເຮົາໃຫ້ທານດີໆ ແຕ່ເມື່ອພາວະນາບໍ່ເກີດຂຶ້ນແດ່ນີ້ ເປັນທຸກ. ຄົນໃຫ້ທານແລ້ວເປັນທຸກກໍຫຼາຍເດ້ຍາດໂຍມເອີຍ, ໃຫ້ທານແລ້ວເປັນທຸກກໍຫຼາຍເນາະ. ບາງຄົນ ຄົນມີສິນດີ ເປັນທຸກກໍບໍ່ໜ້ອຍຄືກັນ. ມີສິນແຕ່ເປັນທຸກກໍຫຼາຍ. ຍ້ອນຫຍັງ? ຍ້ອນພາວະນາບໍ່ດີ. ພະສຳມາສຳພຸດທະເຈົ້າເຄີຍຕັດພະສູດສູດໜຶ່ງເອົາໄວ້ ອະປັນນະກະສູດເນາະ. ພະອົງບອກວ່າ ພິກຂຸທັງຫຼາຍ, ຄວາມວິບັດມີຢູ່ສາມປະການນີ້. ສາມປະການມີຫຍັງແດ່? ໜຶ່ງ ສີນວິບັດ, ສອງ ຈິດວິບັດ, ສາມ ທິດຖິວິບັດ. ພິກຂຸທັງຫຼາຍ, ສີນວິບັດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ມັກຂ້າສັດ, ມັກລັກຊັບ, ມັກປະພຶດຜິດໃນກາມ, ມັກເວົ້າຕົວະ, ມັກເວົ້າສໍ່ສຽດຍຸຍົງໃຫ້ຄົນແຕກກັນ, ມັກເວົ້າຄຳເວົ້າຫຍາບຄາຍ, ດ່າວ່າ ແລະ ມັກເວົ້າເລື່ອງລາວເພີ້ເຈີ້ເຫຼວໄຫຼ. ນີ້ແຫຼະພິກຂຸທັງຫຼາຍຮຽກວ່າສີນວິບັດ. ຕອນເພິ່ນເວົ້າເລື່ອງສີນໃນພະສູດນີ້ນະ, ເພິ່ນຈະບອກເວົ້າສໍ່ສຽດກໍເປັນສີນວິບັດ. ສໍ່ສຽດເວົ້າຈັ່ງໃດ? ເວົ້າສໍ່ສຽດນີ້ ເຖິງແມ່ນເວົ້າຄວາມຈິງ, ແຕ່ພະຍາຍາມຢາກໃຫ້ຄົນສອງຄົນຂຶ້ນໄປແຕກກັນ, ເອີ້ນວ່າເວົ້າສໍ່ສຽດເນາະ. ມີໂທດຫຼາຍຄືກັນເດ້, ເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກໄດ້ຄືກັນ. ໄອ້ເວົ້າສໍ່ສຽດນີ້ກໍໄດ້. ແຕ່ເກີດເປັນມະນຸດມາຊາດໃດໆກໍຕາມ ມັກແຕກຈາກຄົນຮັກຄົນແພງ. ພໍ່ແມ່ລູກເພື່ອນມິດສະຫາຍສາມີພັນລະຍາ ມັກແຕກກັນ. ບາງເທື່ອກໍແຕກກັນແບບບໍ່ມີເຫດຜົນ. ຖ້າຫາກວ່າໂທດຂອງການສໍ່ສຽດນີ້ໄດ້ໂອກາດສົ່ງຜົນ, ພະພຸດທະເຈົ້າເລີຍເອີ້ນວ່າການສໍ່ສຽດນີ້ເປັນສິນວິບັດ. ບາງເທື່ອການດ່າທໍ, ການເວົ້າຄຳຫຍາບຄາຍ ກໍເອີ້ນວ່າສິນວິບັດ. ເວົ້າເພ້ອເຈີ້ເລວໄຫຼໄຮ້ສາລະ, ຕະຫຼົກຂົບຂັນເຮຮາ, ເວົ້າມ່ວນເວົ້າຊື່ນ, ເວົ້າບໍ່ປະກອບດ້ວຍອັດ, ບໍ່ປະກອບດ້ວຍທຳ, ບໍ່ມີເຫດບໍ່ມີຜົນ. ນີ້ກໍເອີ້ນວ່າສິນວິບັດຄືກັນເນາະ. ສະແດງວ່າສິນວິບັດມີຈັກຂໍ້ນີ້? ກາຍສາມແມ່ນບໍ່? ຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້, ເອີ້ນວ່າສິນວິບັດ. ພິກຂຸທັງຫຼາຍ, ຈິດວິບັດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ມີໃຈເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ມີຈິດພະຍາບາດມາດຮ້າຍຄົນອື່ນ. ນີ້ແຫຼະເອີ້ນວ່າຈິດວິບັດ, ຄືໃຈເສຍຫາຍ. ຄັນເຮົາຢາກໄດ້ແຕ່ຂອງຄົນອື່ນມາເປັນຂອງເຮົານີ້ນະ, ມັນກໍຈະຫາວິທີເດ້ ແມ່ນບໍ່? ບາງທີກໍວິທີທີ່ຊອບທຳ, ບາງທີກໍວິທີທີ່ບໍ່ຊອບທຳກໍມີ. ເວລາຄວາມໂລບຢາກໄດ້ຂອງໝູ່ມາເປັນຂອງເຮົາຂຶ້ນມາ, ມັນຈະເປັນແບບນີ້. ຢາກໃຫ້ເຂົາຕາຍກໍມີບາງເທື່ອເນາະ, ຢາກໃຫ້ເຂົາວິບັດກໍມີໄດ໋ບາງເທື່ອ. ມັນເປັນຈັ່ງຊັ້ນເດ້ ການຢາກໄດ້ເກີດຂຶ້ນມາແລ້ວ. ສ່ວນພະຍາບາດບາດນີ້ ມີຈິດໃຈໂກດເຄືອງ ຄຽດແຄ້ນຄົນອື່ນ, ປອງຮ້າຍຄົນອື່ນ, ນີ້ເອີ້ນວ່າພະຍາບາດ. ພະຍາບາດນີ້ເອີ້ນວ່າຈິດວິບັດເນາະ. ມີກັນບໍ່ພວກເຮົາ? ເບິ່ງໜ້າຜາກກໍຮູ້ເນາະ ແມ່ອອກຂອງຈັນເນາະ. ເບິ່ງໜ້າຜາກກໍຮູ້, ຫຍໍ້ໆເຂົ້ານີ້ແມ່ນໆແລ້ວແຫຼະ ໂກດ. ເຂົາເຈົ້າມັກທ້ວງອາດຕະມາ, ເປັນຫຍັງໜ້າຜາກອາຈານຄືຫຍໍ້ແທ້? ຫ້ວຍ ກໍບຸກຄະລິກຂ້ອຍມັນເປັນແນວນີ້. ບໍ່ບອກໝູ່ດອກວ່າ ຂ້ອຍມັກໂກດ, ດຽວເຈົ້າຕ້ອງຮູ້ເອງເດີ. ໜ້າຜາກຫຍໍ້ໆນີ້ແຫຼະ. ສະນັ້ນນີ້ເນາະ ພະຍາບາດເວລາມັນເກີດຂຶ້ນນີ້ ມັນເຮັດໃຫ້ຈິດໃຈເຮົາເສຍຫາຍເດ້, ໃຈເສຍຫາຍ. ພະອົງເລີຍເອີ້ນວ່າຈິດວິບັດແລ້ວ. ພິກຂຸທັງຫຼາຍ, ທິດຖິວິບັດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ມີຄວາມເຫັນຜິດ, ມີຄວາມເຫັນວິປະລິດ, ບໍ່ຖືກຕ້ອງຕາມທຳນອງຂອງທຳ, ເຫັນວ່າບາບບໍ່ມີ, ບຸນບໍ່ມີ, ການໃຫ້ທານບູຊາບວງສວງບໍ່ມີຜົນ, ຜົນຂອງກຳດີກຳຊົ່ວບໍ່ມີ, ໂລກນີ້ບໍ່ມີ, ໂລກອື່ນບໍ່ມີ, ບຸນຄຸນຂອງພໍ່ຂອງແມ່ທີ່ຍິ່ງກວ່າຄົນອື່ນບໍ່ມີ, ສັດຜູ້ອຸບັດຂຶ້ນມາໃນໂລກບໍ່ມີ, ສະມະນະພາມຜູ້ປະພຶດດີປະຕິບັດຊອບ ຮູ້ແຈ້ງເອງແລ້ວສັ່ງສອນໃຫ້ຄົນອື່ນຮູ້ຕາມ ຄືພະພຸດທະເຈົ້າບໍ່ມີໃນໂລກ. ນີ້ແຫຼະຮຽກວ່າທິດຖິວິບັດ. ອັນນີ້ເຫັນຜິດ ອັນນີ້ ໃຫ້ທານບໍ່ມີຜົນ ວ່າຊັ້ນ. ການບູຊາບໍ່ມີຜົນ, ການບວງສວງບໍ່ມີຜົນ, ຜົນຂອງກຳດີກຳຊົ່ວບໍ່ມີ, ສັດຜູ້ຕາຍຈາກໂລກອື່ນມາສູ່ໂລກນີ້ກໍບໍ່ມີ, ສັດຜູ້ຕາຍຈາກໂລກນີ້ໄປສູ່ໂລກອື່ນກໍບໍ່ມີ, ບຸນຄຸນພໍ່ບຸນຄຸນແມ່ທີ່ຍິ່ງກວ່າຄົນທຳມະດາທົ່ວໄປບໍ່ມີ. ການເຮັດດີກັບພໍ່ກັບແມ່ກໍຕາມ, ເຮັດບໍ່ດີກັບພໍ່ກັບແມ່ກໍຕາມ, ກໍບໍ່ຕ່າງຫຍັງຈາກເຮັດກັບຄົນອື່ນ. ອັນນີ້ຄວາມເຫັນຜິດຂອງເຂົາ. ອາດຕະມາເຄີຍຟັງຂ່າວຊ່ວງປະມານ 2-3 ປີກ່ອນ ດັງໆ ເຂົາໃຫ້ໂອກາດເດັກນ້ອຍອອກໄປສະແດງຄວາມຜິດໃນລາຍການ ລາຍການໜຶ່ງ ລາຍການສຳພາດ. ເດັກນ້ອຍກໍໄປສະແດງຄວາມຜິດເລີຍວ່າ ພໍ່ບໍ່ມີບຸນມີຄຸນ, ແມ່ບໍ່ມີບຸນມີຄຸນອີ່ຫຍັງ. ພໍ່ແມ່ຢູ່ນຳກັນແລ້ວເປັນເຫດໃຫ້ມີລູກ ກໍຈຳເປັນຕ້ອງໄດ້ລ້ຽງລູກ. ບໍ່ໄດ້ມີຄຸນຫຍັງເລີຍພໍ່ແມ່ນີ້ນະ ວ່າຊັ້ນ. ໂອ້ ແບບນີ້ກໍມີ. ປານນັ້ນກໍມີຄົນເປັນແສນເດ້ ເຫັນດີເຫັນຊອບນຳຫັ້ນນະ ຍາດໂຍມເອີຍ. ແລ້ວບໍ່ແນ່ເດ້ ອາດຈະແມ່ນລູກເຮົາຜູ້ໜຶ່ງກໍໄດ້ ໄດ້ໄປເຫັນດີເຫັນຊອບນຳເຂົາ. ມີໂທດຫຼາຍບໍ່ແບບນີ້? ອ້າວ ມິດສາທິດຖິອະ ພະພຸດທະເຈົ້າບອກເລີຍ ເຂົາບໍ່ລະທິດຖິນັ້ນ ບໍ່ຖິ້ມທິດຖິນັ້ນ ທ່ຽງແທ້ຈະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ອັນແບບນີ້ໄດ໋ເນາະ. ສະນັ້ນ ພໍ່ແມ່ນີ້ນະ ມີບຸນມີຄຸນ, ແຕ່ເຂົາກັບເຫັນວ່າພໍ່ແມ່ບໍ່ມີບຸນບໍ່ມີຄຸນ. ທຸບຕີພໍ່ແມ່ກໍເໝືອນກັບທຸບຕີຄົນອື່ນ, ລ້ຽງດູພໍ່ແມ່ກໍເໝືອນກັບລ້ຽງດູຄົນອື່ນເຂົາ, ບໍ່ໄດ້ຕ່າງກັນດອກ. ອັນນີ້ເປັນຄວາມຄິດຂອງເຂົາເຈົ້າເນາະ. ສັດຜູ້ອຸບັດຂຶ້ນມາໃນໂລກນີ້ກໍບໍ່ມີ. ຜູ້ປະຕິບັດດີປະຕິບັດຊອບ ບັນລຸທຳຮູ້ແຈ້ງຕາມຄວາມເປັນຈິງກໍບໍ່ມີ. ອັນນີ້ຄວາມເຫັນວິບັດ. ພິກຂຸທັງຫຼາຍ, ບຸກຄົນຫຼັງຈາກແຕກກາຍທຳລາຍແລ້ວ ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພາະ ສີນວິບັດກໍມີ, ເພາະຈິດວິບັດກໍມີ, ເພາະທິດຖິວິບັດກໍມີ. ເໝືອນຢ່າງວ່າ ໝາກກະລັອກ ພາສາບ້ານເຮົາເນາະ ໂຍນຂຶ້ນໄປເທິງອາກາດແລ້ວຕົກລົງມາ, ຈະຕົກລົງລວງໃດໆກໍຕາມ ຍ່ອມຕັ້ງຢູ່ຢ່າງດີ. ໝາກກະລັອກມີຈັກໜ້າ? ຫົກຫຼືແປດ? ສີ່. ໂອ້ຍ ແລ້ວແຫຼະ ບໍ່ເຄີຍຫຼິ້ນໝາກກະລັອກອັນເນີ້ຍ. ມັນກໍຕ້ອງມີຫົກຫຼ່ຽມແມ່ນ ຫົກໜ້າແມ່ນບໍ່? ສີ່ດ້ານ ແລ້ວກໍດ້ານເທິງດ້ານລຸ່ມຂອງມັນ. ຕົກມາລວງໃດກໍຢ່າ ມັນກໍຕັ້ງຢູ່ໂດຍດີ. ສັນໃດກໍສັນນັ້ນ ພະພຸດທະເຈົ້າບອກວ່າ ສັນໃດກໍສັນນັ້ນ ພິກຂຸທັງຫຼາຍ, ຄົນບາງຄົນໃນໂລກນີ້ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ຍ້ອນສີນວິບັດກໍມີເດ້, ຍ້ອນຈິດວິບັດກໍມີ, ຍ້ອນທິດຖິວິບັດກໍມີ. ບາງຄົນສີນບໍ່ດີຕົກນະລົກ, ບາງຄົນສີນດີໆ ໃຈບໍ່ດີຕົກນະລົກ, ບາງຄົນສີນກໍດີ ໃຈກໍດີ ແຕ່ວ່າທິດຖິບໍ່ດີ ກໍຕົກນະລົກກໍມີເນາະ. ມາສັງເກດເບິ່ງເດີ ບາງຄົນເນີ້ຍ ສີນເຂົາດີຂະໜາດເລີຍແມ່ນບໍ່? ສີນດີຂະໜາດເລີຍ ແຕ່ວ່າມັກໂກດ ມັກພະຍາບາດມາດຮ້າຍ, ຈິດໃຈເຕັມໄປດ້ວຍຄວາມໂລບໂມໂທສັນ ຢາກໄດ້ແຕ່ຂອງເຂົາມາເປັນຂອງຕົນ. ອັນນີ້ເອີ້ນວ່າຫຍັງນີ້? ເອີ້ນວ່າຈິດວິບັດ. ເຫັນຕົງຢູ່ເດ້, ມີຄວາມເຫັນຕົງຢູ່, ເຫັນວ່າບາບມີບຸນມີຢູ່, ແຕ່ມັກໂກດ ມັກພະຍາບາດມາດຮ້າຍ, ໂລບຢາກໄດ້ແຕ່ຂອງໝູ່, ຕົກນະລົກໄດ້ ພະພຸດທະເຈົ້າວ່າ. ໂອ້ ສີນບໍ່ພໍເນາະ ແມ່ອອກສີໄວເນາະ. ສະແດງວ່າສີນນີ້ບໍ່ພໍນີ້ ບາງຄັ້ງບາງຄາວນີ້ເດ້. ແຕ່ວ່າບາງຄົນ ພະພຸດທະເຈົ້າບອກວ່າ ຕົກນະລົກເພາະທິດຖິວິບັດ. ສີນດີດີ ຮັກສາສີນດີເລີຍ, ຈິດກໍດີ, ມີເມດຕາດີ, ມີກະລຸນາດີ, ແຕ່ວ່າເຫັນຜິດ, ຊາດໜ້າບໍ່ມີ, ຕາຍແລ້ວກໍແລ້ວ. ອາດຕະມາເຄີຍໄປລົມກັບພໍ່ອອກ ພໍ່ອອກໜຶ່ງ, ເພິ່ນເປັນເຈົ້າຂອງໂຮງແຮມຊື່ດັງເດ້. ນິມົນໃຫ້ອາດຕະມາໄປພະມ້າ, ອາດຕະມາກໍໄປ. ພໍໄປຮອດແລ້ວກໍໄປລົມກັນ. ແມ່ເພິ່ນຮຽນອະພິທຳບັນດິດ, ມະຫາບັນດິດເດ້, ບໍ່ແມ່ນບັນດິດທຳມະດາເດ້, 7 ປີເດ້ ຮຽນອະພິທຳມະຫາບັນດິດນີ້. ແມ່ເພິ່ນນະ ໂອ້ ກໍຊິລຸ້ນກັບແມ່ອອນສີພີ້ແຫຼະ, ຮຽນອະພິທຳຢູ່ເດີ, ແມ່ອອນສີກໍຍັງໄດ້ເດີ. ເອົ້າ ລາວກະສຽນແລ້ວ ລາວຈັ່ງຄ່ອຍໄປຮຽນ, 60 ປາຍແລ້ວຈັ່ງໄປເລີ່ມຮຽນ, ຮຽນ 7 ປີ ອາຍຸ 70 ປາຍແລ້ວ. ຮຽນ 7 ປີ. ແຕ່ວ່າລູກນີ້ເຫັນຜິດ, ແມ່ເປັນອະພິທຳມະຫາບັນດິດ. ລາວບອກວ່າລາວເຫຼື້ອມໃສພະພຸດທະເຈົ້າ, ເຊື່ອພະພຸດທະເຈົ້າວ່າຊັ້ນ, ແຕ່ຂ້ອຍບໍ່ເຊື່ອວ່າຊາດໜ້າມີ ລາວວ່າ. ຕາຍແລ້ວກໍແລ້ວ, ເຊື່ອແຕ່ວ່າເຮັດດີແລ້ວໄດ້ດີ, ເຮັດດີແລ້ວມີຄວາມສຸກ, ເຮັດດີແລ້ວໄດ້ດີ, ແຕ່ຂ້ອຍບໍ່ເຊື່ອວ່າຊາດໜ້າມີ. ອາດຕະມາກໍເລີຍຖາມວ່າ ເປັນຫຍັງພໍ່ອອກຄືບໍ່ເຊື່ອ? ບໍ່ເຫັນ ລາວວ່າ, ບໍ່ມີຜູ້ໃດເຫັນ. ບໍ່ມີຜູ້ໃດເຫັນ. ອາດຕະມາກໍເລີຍເວົ້າສູ່ຟັງ, ອາດຕະມາຖາມພໍ່ອອກເດີ ມື້ນີ້ເດີ, ພໍ່ອອກຄິດວ່າມື້ອື່ນນີ້ມີບໍ່? ລາວກໍບອກມີ. ເຫັນແລ້ວວ່າມື້ອື່ນ. ພໍ່ອອກເຫັນບໍ່? ບໍ່ເຫັນ. ແຕ່ຄືເຂົ້າໃຈວ່າມີຊັ້ນນະ. ມັນກໍສັນນິຖານແລ້ວ ມັນຕ້ອງມີແຫຼະ, ເພາະວ່າມື້ນີ້ກໍຍັງມີ. ອາດຕະມາກໍຖາມ ແລ້ວມື້ວານນີ້ມີບໍ່? ພໍ່ອອກວ່າ ມີ ລາວວ່າ. ເຫັນບໍ່ມື້ວານນີ້? ບໍ່ເຫັນດຽວນີ້, ແຕ່ວ່າມັນເຄີຍມີ. ຊາດໜ້າ ຊາດກ່ອນ ມັນກໍເໝືອນກັບມື້ວານກັບມື້ອື່ນນັ້ນແຫຼະ ກໍເລີຍ ລາວເຂົ້າໃຈແບບນີ້ວ່າ ສັດນີ້ນະ ມີການປະສົມກັນຂອງເຊື້ອນີ້ເຊື້ອນັ້ນ, ໂມເລກຸນນີ້ໂມເລກຸນນັ້ນ ແລ້ວກໍຂຶ້ນມາ. ເຂົາຄິດແບບນັ້ນ ວິທະຍາສາດເຂົາເຈົ້າເນາະ. ລາວກໍເລີຍມີຄວາມຄິດວ່າ ຊາດໜ້າບໍ່ມີ. ອັນນີ້ຄວາມເຫັນສຸດໂຕ່ງເດ້ຕົວນີ້ເນາະ. ພະພຸດທະເຈົ້າກໍເລີຍບອກວ່າ ບຸກຄົນບາງຄົນນີ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພາະທິດຖິວິບັດກໍມີ. ບາງຄົນນີ້ໃຈດີດີແມ່ນບໍ່ ເມດຕາດີ ຮັກແພງໝູ່ດີ ກະລຸນາດີ ຢາກຊ່ອຍຢາກເຫຼືອໝູ່ ຊ່ອຍເຫຼືອບ້ານເມືອງສັງຄົມດີ. ຄວາມເຫັນຕົງອີກເດ້ ເຫັນວ່າບາບມີບຸນມີ ແຕ່ສິນວິບັດ. ເຮົາເຄີຍເຫັນເນາະ ຄົນບາງຄົນນີ້ນະ ເຂົາມັກໄປຊ່ອຍເຫຼືອນ້ຳຖ້ວມ ໄປຊ່ອຍເຫຼືອຄົນທຸກຍາກ ເດັກດ້ອຍໂອກາດແມ່ນບໍ່? ບ່ອນໃດບໍ່ມີໂຮງຮຽນ ບ່ອນໃດບໍ່ມີການສຶກສາ ບ່ອນໃດ ຊ່ວງນີ້ກໍໂດຍສະເພາະໜ້າໜາວເນາະ ເອົາເຄື່ອງໄປແຈກ ແລະ ເຫັນອີກວ່ານີ້ເປັນຄຸນງາມຄວາມດີ ສົ່ງຜົນດີ. ເຫັນວ່າຊາດໜ້າມີ ຊາດອື່ນມີພ້ອມ ແຕ່ວ່າສິນບໍ່ຄ່ອຍຮັກສາ. ຍາມຂ້າກໍຂ້າ ຍາມຕຶກເບັດລາວກໍໄປຕຶກເບັດ ແມ່ນບໍ່ລະ? ຍາມຢາກກິນບັກຫຸ່ງໝູ່ກໍໄປເອົາມາຕຳໂລດແຫຼະ ບັກຫຸ່ງໝູ່ກໍໄດ້ເນາະ. ບາງເທື່ອກໍຕ້ອງປະພຶດຜິດໃນກາມ ບາງເທື່ອກໍຕ້ອງຕົວະ ບາງເທື່ອກໍຕ້ອງດື່ມນ້ຳເມົາ ສິນວິບັດ ຕົກນະລົກກໍມີ. ພຸດທະເຈົ້າ ໃຈດີກໍຢ່າ ທິດຖິເຫັນຕົງກໍຢ່າ ຕົກນະລົກກໍມີນະ. ອັນນີ້ເອີ້ນວ່າວິບັດສາມແບບປະການ. ຕົງກັນຂ້າມນີ້ລະ ພະພຸດທະເຈົ້າກໍບອກວ່າ ພິກຂຸທັງຫຼາຍ ສົມບັດສາມປະການຄືກັນເດີ ຄວາມເຖິງພ້ອມສາມປະການ. ສາມປະການມີຫຍັງແດ່? ໜຶ່ງ ສິນສົມບັດ, ສອງ ຈິດຕະສົມບັດ, ສາມ ທິດຖິສົມບັດ. ພິກຂຸທັງຫຼາຍ ສິນສົມບັດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ບໍ່ຂ້າສັດ, ບໍ່ມັກຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ສໍ່ສຽດ, ບໍ່ເວົ້າຫຍາບຄາຍ, ບໍ່ເວົ້າເພ້ອເຈ້ອເຫຼວໄຫຼ. ນີ້ແຫຼະເອີ້ນວ່າສິນສົມບັດ. ອັນນີ້ດີເນາະ, ກາຍະກຳກໍດີງົດງາມ, ວະຈີກຳກໍງົດງາມ ເພິ່ນນີ້ນະ. ຈິດສົມບັດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ມີໃຈບໍ່ເພັ່ງເລັງຢາກໄດ້ຂອງໝູ່ມາເປັນຂອງຕົນເອງ. ບໍ່ຢາກໄດ້ຂອງໃຜ ເພິ່ນນີ້ ມີກໍເອົາ, ບໍ່ມີລະກໍຕາມເຫດຕາມປັດໄຈ, ບໍ່ຢາກໄດ້ຂອງໝູ່ ແລະ ບໍ່ພະຍາບາດມາດຮ້າຍຄົນອື່ນ, ບໍ່ໂກດ, ບໍ່ເຄືອງ, ບໍ່ຜູກໂກດ, ບໍ່ຄຶງຄຽດ, ເຖິງຖືກຄົນອື່ນດ່າວ່າ, ຕຳໜິຕິຕຽນ, ສົ່ງຂ່າວ, ກໍບໍ່ໂກດເຄືອງ, ບໍ່ຜູກໂກດ, ບໍ່ພະຍາບາດມາດຮ້າຍໃຜ. ອັນນີ້ເອີ້ນວ່າຈິດສົມບັດ. ທິດຖິສົມບັດເປັນຈັ່ງໃດລະ? ບຸກຄົນບາງຄົນໃນໂລກນີ້ມີຄວາມເຫັນບໍ່ວິປະລິດ, ມີຄວາມເຫັນຖືກຕ້ອງຕາມທຳນອງຂອງທຳວ່າ ການໃຫ້ທານ, ການບູຊາ, ການບວງສວງມີຜົນ, ຜົນຂອງກຳດີກຳຊົ່ວມີໂລກນີ້, ມີໂລກອື່ນ, ມີບຸນຄຸນຂອງພໍ່ຂອງແມ່ຍິ່ງກວ່າຄົນອື່ນມີ, ສັດຜູ້ອຸບັດຂຶ້ນໃນໂລກມີ, ສະມະນະພາມຜູ້ປະພຶດດີປະຕິບັດຊອບ ຮູ້ແຈ້ງແລ້ວສັ່ງສອນໃຫ້ຄົນອື່ນຮູ້ຕາມມີ. ນີ້ເອີ້ນວ່າທິດຖິສົມບັດ ຕົງກັນຂ້າມກັນ. ພິກຂຸທັງຫຼາຍ, ຄົນບາງຄົນໃນໂລກນີ້ ຫຼັງຈາກແຕກກາຍທຳລາຍແລ້ວ ເຂົ້າເຖິງສຸຄະຕິໂລກສະຫວັນ ເພາະສິນສົມບັດກໍມີ, ເພາະຈິດສົມບັດກໍມີ, ເພາະທິດຖິສົມບັດກໍມີ. ເໝືອນກັບລູກໝາກສະກາ ຫຼື ລູກໝາກກະລັອກນັ້ນແຫຼະ ທີ່ຄົນໂຍນຂຶ້ນໄປເທິງອາກາດແລ້ວ ຕົກລົງມາພາກພື້ນດິນ, ຈະຕົກລົງມາລວງໃດກໍຕາມແຕ່ ຍ່ອມຕັ້ງປະດິດສະຖານຢູ່ດ້ວຍດີ. ສັນໃດກໍສັນນັ້ນ, ຄົນບາງຄົນໃນໂລກນີ້ແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ ເພາະສິນສົມບັດກໍມີ, ເພາະທິດຖິສົມບັດກໍມີ, ເພາະຈິດສົມບັດກໍມີ. ບາງຄົນນີ້ນະ ມີສິນດີ, ສິນດີດີ, ໃຈບໍ່ຄ່ອຍດີປານໃດດອກ, ບາງເທື່ອກໍໂກດເຄືອງໝູ່ຢູ່, ບາງເທື່ອກໍໂລບຢາກໄດ້ຂອງໝູ່ຢູ່, ເຫັນຜິດອີກຕ່າງຫາກ, ແຕ່ວ່າສິນດີ. ເຮົາເບິ່ງພວກຝຣັ່ງມັງຄ່າເນາະ, ບາງເທື່ອເຂົາກໍ ພະເຈົ້າ, ພະເຈົ້າຂອງຂ້ອຍຫັ້ນແຫຼະ, ລາວເຫັນຜິດຢູ່ຫວາ? ພະເຈົ້າສ້າງຂຶ້ນ ລາວກໍວ່າຢູ່ແມ່ນບໍ່? ໃຈລາວກໍບໍ່ຄ່ອຍດີ, ມັກຮ້າຍ, ມັກໂກດ, ມັກເຄືອງຢູ່, ໂລບຢູ່, ແຕ່ວ່າລາວຮັກສາສິນດີ, ສິນພາລາວໄປສະຫວັນໄດ້ກໍມີ. ແຕ່ບາງຄົນບັດນີ້ບໍ່ແມ່ນ, ບາງຄົນນະ ສິນບໍ່ດີ, ຄວາມເຫັນກໍຜິດອີກ, ແຕ່ວ່າໃຈດີ, ມີເມດຕາດີ, ມີກະລຸນາດີ, ຊ່ອຍເຫຼືອເກື້ອກູນບ້ານເມືອງສັງຄົມຄົນນີ້ຄົນນັ້ນດີ, ແຕ່ສິນລາວບໍ່ຄ່ອຍດີ, ເຫັນຜິດອີກ, ແຕ່ມີເມດຕາກະລຸນາດີ, ຕາຍແລ້ວເຂົ້າເຖິງສຸຄະຕິໂລກສະຫວັນ ເພາະໃຈດີນັ້ນກໍມີ. ແຕ່ບາງຄົນບັດນີ້ ສິນກໍບໍ່ດີ ຈິດໃຈກໍເສຍຫາຍຢູ່ຕະຫຼອດ ດຽວກໍໂກດຜູ້ນີ້ ດຽວກໍຕີຜູ້ນັ້ນ ດຽວກໍໂລບຢາກໄດ້ຂອງຜູ້ນີ້ຜູ້ນັ້ນ ແຕ່ວ່າເຫັນຕົງ ເຫັນວ່າບາບມີບຸນມີຢູ່ ແຕ່ລະງັບກິເລດຍາກ. ໂອ້ຍ ຢ້ານແມ່ນພວກເຮົາກໍບໍ່ຈັກເດີໂຕນີ້ເດີ ເນາະ ຢ້ານແມ່ນພວກເຮົາອັນນີ້ ເຫັນບໍ່ນີ້ ເຫັນວ່າບາບມີບຸນມີບໍ່ເຮົາອະ? ເຫັນໃດ໋ ນະລົກມີ ສະຫວັນມີ ການໃຫ້ທານບູຊາບວງສວງມີ ສິນດີ ພາວະນາດີ ເຫັນໝົດພວກເຮົາ. ແຕ່ຢ່າມາເວົ້າບໍ່ຖືກໃຈຂ້ອຍໃດ໋ ຢ່າມາເຮັດບໍ່ຖືກໃຈຂ້ອຍໃດ໋ ເປັນແນວໃໝ່ໂລດໄດ໋ ແມ່ນບໍ່? ນີ້ຄວາມໂກດ. ບາງເທື່ອກໍ ປາໂທ້ ສ້ອຍເພັດຜູ້ນັ້ນກໍງາມ ໄອໂຟນ 16 ກໍອອກໃໝ່ ບາງເທື່ອກໍຢາກໄດ້ຢູ່ເດເນາະ ຢາກໄດ້ຂອງໝູ່ມາເປັນຂອງຕົນຫັ້ນນະ. ສິນກໍບໍ່ຄ່ອຍດີດອກ ໃຈເສຍຫາຍເນາະ ໃຈເສຍຫາຍ ສິນກໍບໍ່ຄ່ອຍດີ ແຕ່ວ່າໄປສະຫວັນໄດ້ ຍ້ອນຄວາມເຫັນຕົງນະ ເບິ່ງແມ. ຄວາມເຫັນນີ້ກໍສຳຄັນຢູ່ເດ້ ສຳຄັນຢູ່ ເຫັນຕົງ ເຫັນວ່າບາບມີບຸນມີຢູ່. ອ້າວ ສະແດງວ່າແນວໃດນີ້ນະ? ພະພຸດທະເຈົ້າເມື່ອກີ້ບອກວ່າຕົກນະລົກ ຍ້ອນສິນບໍ່ດີກໍມີ ຍ້ອນຈິດບໍ່ດີກໍມີ ຍ້ອນທິດຖິບໍ່ດີກໍມີ. ບັດນີ້ມາບອກວ່າ ສິນບໍ່ດີ ຈິດບໍ່ດີ ແຕ່ທິດຖິດີໄປສະຫວັນໄດ້. ບອກກໍບອກວ່າສິນບໍ່ດີ ທິດຖິບໍ່ດີ ຈິດດີໄປສະຫວັນໄດ້. ຈິດບໍ່ດີ ທິດຖິບໍ່ດີ ສິນດີໄປສະຫວັນໄດ້ ຍ້ອນຫຍັງ? ອໍ ສະຫຼຸບແລ້ວນີ້ນະ ເຈົ້າເຫັນຄົນບໍ່ດີ ເຈົ້າຈະບອກວ່າເຂົາຈະໄປນະລົກເລີຍ ຍັງບໍ່ແມ່ນ. ເຈົ້າເຫັນຄົນດີ ເຈົ້າຈະບອກວ່າເຂົາໄປສະຫວັນເລີຍ ກໍຍັງບໍ່ແມ່ນ. ມັນໄປວັດກັນຢູ່ໃສ? ຈິດຕອນໃກ້ຕາຍບັດນີ້. ຈິດຕອນໃກ້ຕາຍສຳຄັນເດ້ບັດນີ້ເດ້. ຄັນໃຈເຈົ້າບໍ່ດີຕອນໃກ້ຕາຍນີ້ນະ ໂອກາດເຈົ້າໄປນະລົກ 99%. ຄັນໃຈເຈົ້າດີຕອນໃກ້ຕາຍ ໂອກາດໄປສະຫວັນກໍ 99% ຄືກັນ. ເຮັດຈັ່ງໃດລະແມ່ອອກສີໄວບັດນີ້? ໂອ້ຍ ກໍໄປຖ້າເຮັດໃຈດີຕອນໃກ້ຕາຍພຸ້ນແຫຼະເນາະ. ມັນຊິເຮັດໄດ້ບໍ່ລະບັດນີ້ ເອົາໂຕ ມັນຊິເຮັດໄດ້ຄືເວົ້າແທ້ບໍ່ລະ? ໂອ້ ຍາກເດ້. ຕອນທີ່ຍັງມີເຫື່ອມີແຮງດີເນາະ ບໍ່ມີພະຍາດບາດເຍົາເນາະ ຕອນທີ່ກຳລັງວັງຊາຍັງມີ ມັນກໍຍັງປານນີ້ ໄອ້ຈິດໃຈຂອງເຮົານີ້ນະ ແມ່ນບໍ່? ຕອນນັ້ນມາ ກຳລັງວັງຊາກໍຫາຍ ພະຍາດບາດເຍົາກໍກຸ້ມລຸມ ບາງເທື່ອຢູ່ຜູ້ດຽວບໍ່ມີຄົນຊ່ວຍເຫຼືອເກື້ອກູນ ມັນຈະຄິດດີໄດ້ຫວາ? ຄິດດີໄດ້ບໍ່? ຍາກຢູ່ເດ້ເນາະ. ເຮົາກໍຕ້ອງເຮັດແຕ່ຕອນນີ້ແຫຼະ ພະຍາຍາມຝຶກເຮັດແຕ່ຕອນນີ້. ບາງເທື່ອຄວາມໂກດເກີດຂຶ້ນປຶບ ຕ້ອງຟ້າວດັບມັນ ຕ້ອງຟ້າວດັບມັນ. ເຮົາບໍ່ສາມາດລະຫ້າມໄດ້ດອກວ່າຢ່າເກີດເດ້ ບໍ່ ມັນເປັນອະນັດຕາ ບັງຄັບບັນຊາບໍ່ໄດ້. ແຕ່ວ່າເຮັດຈັ່ງໃດລະ ມັນເກີດຂຶ້ນແລ້ວ ເຮົາຈະເຮັດໃຫ້ມັນເຊົາໄວທີ່ສຸດຫັ້ນນະ ເຮັດໃຫ້ມັນເຊົາໄວທີ່ສຸດ. ມັນກໍຕ້ອງຝຶກ ເພິ່ນກໍເລີຍເອີ້ນການຝຶກນີ້ວ່າພາວະນາ ເອີ້ນວ່າພາວະນາ. ເຮົາກໍເລີຍຕ້ອງຝຶກນີ້ແຫຼະ. ໂອ້ຍ ບໍ່ຝຶກກໍໄດ້ດອກ ຕອນໃກ້ຕາຍຂ້ອຍຈຶ່ງເຮັດໃຈໃຫ້ດີເອົາ. ໂອ້ ຍາກຢູ່. ເພິ່ນອຸປະມາໃຫ້ຟັງ ເໝືອນກັບພະລາຊາເມືອງໜຶ່ງ ບ້ານເມືອງສະຫງົບສຸກຮົ່ມເຢັນດີ. ຕົວເອງກໍເລີຍຄິດວ່າບໍ່ມີດອກ ແນວບໍ່ດີມາບ້ານເມືອງເຮົານີ້ສະຫງົບສຸກແລ້ວ ສັ່ງບໍ່ຕ້ອງຊ້ອມກໍໄດ້ທະຫານນະ ບໍ່ຕ້ອງຊ້ອມຮົບ ບໍ່ຕ້ອງສັ່ງສົມວັດຖຸອຸປະກອນສູ້ຮົບດອກ ວ່າຊັ້ນ. ຄິດດີບໍ່? ເພາະບ້ານເມືອງມັນສະຫງົບສຸກຢູ່ເດ້. ຢູ່ໄປດົນເຕີບ ພະລາຊາເມືອງອື່ນກໍຍົກກອງທັບມາຕີບາດນີ້. ຈັ່ງຟ້າວໄປບອກໃຫ້ຊາວບ້ານຊາວເມືອງຝຶກຊ້ອມທະຫານເຮົານະ. ທັນບໍ່ລະ? ບໍ່ທັນ. ຄືກັນເລີຍ. ເຮົາຈະຮູ້ຢູ່ດອກວ່າໃຈຕອນໃກ້ຕາຍມັນສຳຄັນຫັ້ນນະ ວ່າເຮົາໄປເຮັດໃຈດີຕອນໃກ້ຕາຍກໍໄດ້ ຊິເຮັດໄດ້ບໍ່ລະ? ເຫັນຮູບບໍ່ດີໜ້ອຍໜຶ່ງກໍໂກດແລ້ວ ບໍ່ໂກດກໍໂລບ. ຟັງສຽງບໍ່ດີໜ້ອຍໜຶ່ງກໍໂກດແລ້ວ ບໍ່ໂກດກໍໂລບຢູ່ນີ້. ໄດ້ກິນ ໄດ້ຊິມລົດຊາດ ໄດ້ສຳຜັດເຈັບປວດໜ້ອຍໜຶ່ງ ເອົາລະ ໃຈເສຍຫາຍລະ. ຂະໜາດວ່າພວກເຮົາຍັງບໍ່ໄດ້ເຖິງຄາວໃກ້ຕາຍຍັງຂະໜາດນີ້. ແຕ່ບາງຄົນເຮັດໄດ້ແທ້ເດ້. ເຄີຍມີພະອົງໜຶ່ງອອກໄປປະຕິບັດທຳນຳໝູ່ ກໍຕັ້ງລະບຽບກະຕິກາກັນໄວ້ວ່າ ເຮົາຈະບໍ່ລົບກວນກັນເດ້ ຢູ່ຄົນລະບ່ອນ ເຈົ້າຢູ່ຈຸດນັ້ນ ຂ້ອຍຢູ່ຈຸດນີ້ ຫຼາຍອົງເນາະ. ແຕ່ວ່າຄັນມີເລື່ອງລາວຈຳເປັນຫັ້ນນະ ອັນຕະລາຍເກີດຂຶ້ນ ກໍໃຫ້ໄປເຄາະລະຄັງ ຫຼືວ່າຮ້ອງກັນມາ ໃຫ້ຊ່ອຍກັນ ຕົກລົງກັນ. ເພິ່ນກໍເຮັດແບບນີ້ມາຕະຫຼອດ. ປາກົດວ່າປ່າແຖວນັ້ນມີເສືອໂຄ່ງໃຫຍ່. ເປັນຫຍັງຈັ່ງໄປຢູ່ປ່າແບບນັ້ນ? ໃຫ້ມັນບໍ່ປະໝາດ. ດຽວນີ້ເຮົາປະໝາດ ເຮົາບໍ່ຢາກເຮັດຄຸນງາມຄວາມດີດຽວນີ້ ເພາະເຮົາຄິດວ່າເຮົາຈະຢູ່ດົນ. ແຕ່ຄັນໄປຢູ່ກັບເສືອໂຄ່ງນີ້ນະ ຢູ່ບໍ່ດົນໃນຊີວິດເຮົານີ້ນະ. ກໍເລີຍພາກັນໄປຢູ່ດົງທີ່ມີເສືອໂຄ່ງນັ້ນແຫຼະ. ປາກົດວ່າມື້ນັ້ນນະ ເສືອໂຄ່ງໂຕນັ້ນມັນເຫັນພະອົງໜຶ່ງ ມັນກໍສວບເລີຍ ແບບລາກພະອົງນັ້ນໄປ. ອົງນີ້ກໍຮ້ອງຂຶ້ນ ໂອ້ຍ ໂອ້ຍ ຊ່ອຍແດ່ ສຽງດັງທົ່ວປ່າເລີຍເດ້. ພະທັງຫຼາຍກໍພາກັນແລ່ນອອກມາຈັບພວກໄມ້ຄ້ອນໄລ່ເສືອ. ເສືອມັນກໍຄາບໜີ ໂຕບັກໃຫຍ່ອະ ຄາບໄປກໍໄລ່ໄປ ມັນກໍຄາບຂຶ້ນໜ້າຜາພຸ້ນໄປ ຂ້າມຜາໄປອີກຜາໜຶ່ງ. ພະໄປບໍ່ໄດ້ບາດນີ້ ກໍເລີຍເອີ້ນບອກວ່າ ອາວຸໂສ ບໍ່ມີຜູ້ໃດເປັນທີ່ເພິ່ງຂອງເຈົ້າໄດ້ແລ້ວ ເຈົ້າຕ້ອງເປັນທີ່ເພິ່ງຕົນເອງໄດ້ບາດນີ້ ພວກຂ້ອຍຊ່ອຍເຈົ້າບໍ່ໄດ້ແລ້ວເດ້ ວ່າຊັ້ນ. ໂອ້ ນີ້ກໍຕັ້ງສະຕິເລີຍ ຖືກມັນຄາບລາກໄປນະ ຕັ້ງສະຕິຂຶ້ນມາ. ຖາມວ່າເຈັບປວດບໍ່? ອັນຖືກຮອຍແຂ້ວມັນກັດກໍເຈັບປວດພໍແຮງແລ້ວເນາະ ມັນລາກໄປຕຳໃສ່ຫີນໃສ່ຜານະ ໂອ້ຍ ເຈັບປວດທໍລະມານ. ຕັ້ງສະຕິໄວ້ ຈັ່ງໃດກໍຕາຍເນາະ. ມັນກໍກັດກິນເທື່ອລະໜ້ອຍບາດນີ້ ກັດຂາ ກັດກົ້ນ ກັດຫຍັງເຂົ້າໄປລະ ກັດເຂົ້າໄປເທື່ອລະໜ້ອຍ ເທື່ອລະໜ້ອຍ ກໍຈະເລີນວິປັດສະນາເຮັດ ພິຈາລະນາເວທະນານຸປັດສະນາສະຕິປັດຖານ. ເຈັບນີ້ກະເປັນພຽງທຳມະຊາດຢ່າງໜຶ່ງ ເອີ້ນວ່າເວທະນາ ເກີດຂຶ້ນຕັ້ງຢູ່ດັບໄປ ເກີດຂຶ້ນຕັ້ງຢູ່ດັບໄປ. ເວທະນາມັນກໍເກີດຂຶ້ນພ້ອມກັບສັນຍາ ເກີດຂຶ້ນພ້ອມກັບສັນຍາຂັນ ເກີດຂຶ້ນພ້ອມກັບສັງຂານເຫຼົ່າອື່ນ ເກີດຂຶ້ນກັບຈິດນີ້ແຫຼະ ມັນເປັນນາມະທຳ ອາໄສຫະທະຍະວັດຖຸ ຄືຮູບເກີດຂຶ້ນ ມັນອາໄສຮູບເກີດຂຶ້ນ. ໂອ້ຍ ນາມຮູບອາໄສກັນແລະກັນເກີດຂຶ້ນເດ້ ມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາເດ້ນີ້ນະ. ພິຈາລະນາແລ້ວໆ ແລ້ວໆ ບັນລຸເປັນພະອະລະຫັນ ເບິ່ງແມ ບັນລຸເປັນພະອະລະຫັນແລ້ວກະ ເສືອກະກິນຈົນຕາຍ. ໂອ້ ອະນາຄົດເສືອຫັ້ນເນາະ ເປັນຈັ່ງໃດເນາະ ບັດນີ້ເນາະ ອັນຂ້າພະອະລະຫັນນະ ຍອກເອີຍ ບໍ່ຮູ້ວ່າຈະຊິຕົກນະລົກອະເວຈີຈັກກີ່ຊາດເດ້ນະ. ແຕ່ພະອົງນີ້ບັນລຸເປັນພະອະລະຫັນໄດ້. ອັນນີ້ເພິ່ນຝຶກເດ້ ຂະໜາດຝຶກຂະໜາດນັ້ນເດ້ ແມ່ອອກສີໄວເອີຍ ຕອນເສືອໄປຄາບຍັງຫຼົງໂອ້ຍອະ ແມ່ນບໍ່? ຝຶກເອົາແທ້ເອົາວ່ານັ້ນ ຕອນຢູ່ກັບພະພຸດທະເຈົ້າກໍຝຶກ ຝຶກໄດ້ດີແລ້ວ ອອກໄປເພັ່ງພິນິດຢູ່ປ່າພ້ອມ. ປານນັ້ນຖືກເສືອງັບເຂົ້ານີ້ ສະຕິຫາຍເບິດເລີຍ ຮ້ອງໂອດຮ້ອງໂອຍຄືກັນ. ຈະນັບພາສາຫຍັງກັບພວກເຮົານີ້ເນາະ ທີ່ບໍ່ໄດ້ຝຶກເລີຍເນາະ. ເຮົາກໍເລີຍຈຳເປັນຕ້ອງຝຶກ. ຄົນອື່ນຊ່ອຍເຮົາບໍ່ໄດ້ເດ້ ຄົນອື່ນຊ່ອຍເຮົາບໍ່ໄດ້ອີ່ຫຼີ ນອກຈາກຕົວເຮົາເອງໃນເວລານັ້ນ. ເຖິງແມ່ນວ່າເຮົາມີຍາດມິດ ມີຄົນຮັກຄົນແພງຫຼາຍປານໃດກໍຕາມ ຊ່ອຍກັນບໍ່ໄດ້ຕອນນັ້ນ. ນະລົກກໍຢູ່ທີ່ໃຈເຈົ້າເອງ ສະຫວັນກໍຢູ່ທີ່ໃຈເຈົ້າເອງ. ເງິນຄຳກຳແກ້ວເຮືອນຊານລານແປ້ນຕອນນັ້ນຊ່ອຍເຮົາບໍ່ໄດ້. ຍົດຖາບັນດາສັກອີ່ຫຍັງຊ່ອຍເຮົາບໍ່ໄດ້ຈັກດີ້ເລີຍ. ມີແຕ່ຕົນຂອງຕົນນີ້. ພະພຸດທະເຈົ້າຈຶ່ງບອກກຳຊັບເລີຍວ່າ ອັດຕາຫິ ອັດຕະໂນ ນາໂຖ ຕົນເປັນທີ່ເພິ່ງຂອງຕົນເດີ. ໂກຫິ ນາໂຖ ປະໂຣ ສິຍາ ບຸກຄົນອື່ນຜູ້ໃດຊິເປັນທີ່ເພິ່ງຂອງເຮົາໄດ້? ອັດຕະນາຫິ ສຸທັນເຕນະ ຄັນຕົວເອງຝຶກຝົນຕົວເອງດີແລ້ວ ນາຖັງ ລະພະຕິ ດຸລະພັງ ຈະໄດ້ທີ່ເພິ່ງທີ່ຫາໄດ້ຍາກທີ່ສຸດ. ທີ່ເພິ່ງທີ່ເຮົາໄດ້ຊຸມື້ນີ້ນະ ສາມີ ພັນລະຍາ ບິດາ ມານດາ ລູກເຕົ້າ ມິດສະຫາຍ ເປັນທີ່ເພິ່ງຂອງເຮົາໄດ້. ໄອ້ທີ່ເພິ່ງເຫຼົ່ານີ້ນີ້ນະ ເປັນທີ່ເພິ່ງໃນໂລກນີ້ແຫຼະ ແລະ ບໍ່ສາມາດພາເຮົາໄປສະຫວັນໄດ້. ໄອ້ກຸສົນນີ້ນະ ມັນເປັນທີ່ເພິ່ງພາເຮົາໄປສະຫວັນໄດ້ ໄປສູ່ສຸຄະຕິໄດ້ ແລະ ເປັນປັດໄຈເກື້ອກູນແກ່ພະນິບພານໄດ້ ຕົນເອງເທົ່ານັ້ນ. ເມື່ອເປັນເຊັ່ນນັ້ນ ເຮົາກໍຕ້ອງມາຝຶກຕົນເອງ. ມີພີ່ນ້ອງຫຼາຍດີບໍ່? ດີ. ແຕ່ພາເຮົາໄປສະຫວັນບໍ່ໄດ້. ມີຄົນຮັກຄົນແພງຫຼາຍດີບໍ່? ດີ. ແຮ່ງມີຫຼາຍແຮ່ງດີແຫຼະ ແຕ່ພາເຮົາໄປສະຫວັນບໍ່ໄດ້. ມີຊັບສົມບັດຫຼາຍດີບໍ່? ດີ. ມັນເກື້ອກູນແກ່ການດຳເນີນຊີວິດສະດວກຂຶ້ນ, ເກື້ອກູນແກ່ການຈະເລີນກຸສົນດີຂຶ້ນ, ແຕ່ວ່າພາເຮົາໄປສະຫວັນບໍ່ໄດ້. ຄັນມີຍົດຖາບັນດາສັກດີ ດີບໍ່? ດີ. ແຕ່ວ່າພາເຮົາໄປສະຫວັນບໍ່ໄດ້. ເຮົາກໍເລີຍ ເອົ້າ ຢ່າງອື່ນກໍມີແລ້ວແຫຼະ ແຕ່ສິ່ງທີ່ຄວນມີຍິ່ງກວ່າຫັ້ນກໍຄື ການຝຶກຂົ່ມໃຈ ຄືໄອ້ໂຕປັນຍາ ທີ່ມັນເກີດຂຶ້ນດຸໆ ເຫັນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາດຸໆນີ້ເນາະ ຕ້ອງມີພາວະນາ ເວົ້າງ່າຍໆກໍແລ້ວກັນ. ຄັນພາວະນາດີ ຕອນໃກ້ຕາຍເຈັບປວດທໍລະມານ ໃຈກໍດີໄດ້. ຄັນພາວະນາບໍ່ດີ ສີນດີປານໃດ ໃຈກໍເສຍຫາຍໄດ້ຕອນໃກ້ຕາຍເນາະ ໄປອະບາຍ ທຸຄະຕິ ວິນິບາດໄດ້. ແຕ່ຜູ້ໃຈດີ ບາດນີ້ ເອົາລະ ສີນຂ້ອຍກໍຍັງດ່າງພ້ອຍຢູ່ດອກ ບາງທີກໍສີນສົມບູນ ບາງທີກໍບໍ່ສົມບູນ ໃຈຂ້ອຍກໍເສຍຫາຍຢູ່ດອກເນາະ ບາງທີກໍໃຈດີ ບາງທີກໍໃຈບໍ່ດີ ແຕ່ວ່າຄວາມເຫັນຂ້ອຍນີ້ຄືຊິບໍ່ມີແລ້ວລະຕິ ອັນຜູ້ເຫັນຜິດຢູ່ນີ້ ມານັ່ງຢູ່ນີ້ ບາບບໍ່ມີ ບຸນບໍ່ມີ ຄືຊິບໍ່ມີແລ້ວແຫຼະ ແມ່ນບໍ່? ຄວາມເຫັນເຮົາໜ້າຈະຕົງແລ້ວ. ຢ່າງໜ້ອຍໆ ໂຕນີ້ເປັນຖານຮອງຮັບການໄປສະຫວັນຂອງເຮົາແຫຼະ. ຂໍແຕ່ວ່າເຈົ້າຕ້ອງຝຶກຄິດດີ ຄິດດີເລື້ອຍໆ. ຄັນຝຶກຄິດດີໄປເລື້ອຍໆ ໂອກາດໄປສະຫວັນມັນກະຫຼາຍຂຶ້ນກວ່າເກົ່າເນາະ. ຄັນຊັ້ນເດີ ທານເປັນສິ່ງທີ່ດີ ສີນເປັນສິ່ງທີ່ດີ ແຕ່ຖ້າຫາກຂາດພາວະນາ ໂອກາດໄປອະບາຍຍັງມີຫຼາຍ. ຄັນພາວະນາດີ ໂອກາດໄປສະຫວັນມີຫຼາຍ ເຖິງອັນອື່ນຍັງບໍ່ດີກໍຕາມ ແຕ່ເມື່ອພາວະນາດີແລ້ວ ອັນອື່ນຈະດີຕາມມາ ຍາດໂຍມເອີຍ. ເຮົາກໍຍາດເວລາເລີຍເດີ ຍາດເວລາເຮັດແດ່ ມື້ລະເລັກລະໜ້ອຍກໍດີ ກໍພະຍາຍາມບອກອອກຕົນຍາດໂຍມຕະຫຼອດນັ້ນແຫຼະວ່າ ຄັນບໍ່ໄດ້ຕອນອື່ນ ຕື່ນຂຶ້ນມາ ຫຼືວ່າກ່ອນຫຼັບກ່ອນນອນກໍເຮັດແດ່ 5 ນາທີ 10 ນາທີກໍດີ ພະຍາຍາມມາສັງເກດເບິ່ງຈິດໃຈຕົນເອງ ມັນຄິດໄປໃນທາງລົບແລ້ວກໍດຶງມັນກັບມາໃຫ້ໄດ້ ມັນຄິດໄປໃນທາງບໍ່ດີແລ້ວກໍພະຍາຍາມດຶງມັນກັບມາໃຫ້ໄດ້ ເຮັດອັນທີ່ເອີ້ນວ່າຝຶກເນາະ ເອີ້ນວ່າຝຶກຈະເລີນເມດຕາກັນຍັງດີໄປ. ພະຍາຍາມຄິດດີໆຕໍ່ຄົນອື່ນ ປາດຖະໜາແຕ່ຄວາມສຸກໃຫ້ເກີດຂຶ້ນກັບຄົນອື່ນ ໄດ້ມື້ລະ 5 ນາທີ 10 ນາທີ ກໍຊື່ວ່າເຮົາເປັນຜູ້ຝຶກແລ້ວ. ບໍ່ແນ່ເດ້ ໄອ້ການທີ່ເຮົາສັ່ງສົມເທື່ອລະ 5 ນາທີ 10 ນາທີ ແຕ່ລະມື້ ແຕ່ລະມື້ນີ້ ມັນເກື້ອກູນຕອນເຮົາໃກ້ຊິຕາຍ ມື້ນັ້ນຂ້ອຍເຮັດແບບນີ້ແລ້ວໃຈຂ້ອຍດີ ຕາຍຕອນນັ້ນຊະ ໃຈດີ ມັນກໍໄປສູ່ສຸຄະຕິໂລກສະຫວັນໄດ້ ໄປໄດ້ຍິນໄດ້ຟັງທຳຕໍ່ຢູ່ສະຫວັນ ອິນຊີມັນບໍລິບູນ ແລ້ວກໍບັນລຸມັກຜົນນິບພານໄດ້ໃນທີ່ສຸດ. ຊັ້ນເນາະ ເຮົາກໍຕ້ອງໄດ້ຈະເລີນພາວະນານຳ. ແຕ່ຢ່າງທີ່ອາດຕະມາເວົ້າໃນສ່ວນເບື້ອງຕົ້ນນັ້ນແຫຼະວ່າ ພະມາລາ ປຸບພະມິດສັນຕິ ຄຸນະມິດສັນຕິ ສຸດຊະນາ ໝູ່ພະມອນຍິນດີໃນດອກໄມ້ສັນໃດ. ຄົນດີເທົ່ານັ້ນເດ້ ຍິນດີໃນສິ່ງທີ່ເປັນຄຸນ. ຄົນບໍ່ດີນີ້ບໍ່ເຮັດເດ້. ພາວະນາ ເຂົາກໍຈະບໍ່ເຮັດ ແມ່ນບໍ່? ຄັນເຮົາຢາກເປັນໜຶ່ງໃນໝູ່ພະມອນນັ້ນນະ ອັນມີກຸສົນເປັນເໝືອນດອກໄມ້ນັ້ນນະ ເຮົາກໍຕ້ອງພະຍາຍາມເຮັດແບບນີ້ແຫຼະ ໜ້ອຍກໍຕາມ ຫຼາຍກໍຕາມ ຄືຕ້ອງເຮັດມື້ລະເລັກມື້ລະໜ້ອຍໄປ. ເອົາລະເນາະ ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍໃຜມາກ ກໍຄົງຈະພໍສົມຄວນກ່ອນ. ອະນຸໂມທະນາບຸນນຳຍາດຕິທຳໝົດສູ່ຜູ້ສູ່ຄົນເດີ ທັງທີ່ມາແຕ່ວຽງຈັນ ທັງທີ່ຢູ່ບ້ານນ້ຳເດື່ອ ບ້ານໃກ້ບ້ານຄຽງ ແລ້ວກະແມ່ຊີແມ່ຂາວໝົດສູ່ຜູ້ສູ່ຄົນ ທີ່ມາຮ່ວມກັນຈະເລີນກຸສົນໃນມື້ນີ້. ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.